ອັບເດດສະພາບອາກາດປະເທດລາວປະຈຳວັນທີ 26 ພະຈິກ 2025. ທາງພາກເໜືອນີ້ ອາກາດຈະຍັງໜາວເຢັນຄືເກົ່າ ໂດຍສະເພາະລະແມ່ນຕອນກາງຄືນ. ອຸນຫະພູມຈະຢູ່ທີ່ 8 ຫາ 13 ອົງສາ ໃນຕອນທ່ຽງຄືນຫາເຊົ້າ. ໃນຕອນທ່ຽງຈະຢູ່ທີ່ 18 ຫາ 22 ອົງສາ. ສຳລັບຢູ່ຕອນໃຕ້ຂອງແຂວງໄຊຍະບູລີນີ້ ອາກາດຈະອຸ່ນຂຶ້ນເລັກນ້ອຍ. ແຂວງໄຊສົມບູນ, ຊຽງຂວາງ ແລະກໍຫົວພັນນີ້ ອຸນຫະພູມຈະເຢັນລົງອີກ 1 ເຖິງ 3 ອົງສາ ໂດຍສະເພາະລະແມ່ນຕອນທ່ຽງຄືນຫາເຊົ້າ ຢູ່ທີ່ 7 ຫາ 10 ອົງສາ, ໃນຕອນທ່ຽງຈະຢູ່ທີ່ 17 ຫາ 20 ອົງສາ ແລະກໍຈະມີລົມພັດໃນລະດັບຄ່ອຍ, ມີເມກປົກຄຸມເບົາບາງໃນຕອນທ່ຽງຫາແລງ ຢູ່ບາງເຂດຂອງພາກ. ມາເບິ່ງທາງພາກກາງ. ອຸນຫະພູມໃນຕອນທ່ຽງຄືນຫາເຊົ້ານີ້ຈະຢູ່ທີ່ 15 ຫາ 19 ອົງສາ, ໃນຕອນທ່ຽງຈະຢູ່ທີ່ 22 ຫາ 25 ອົງສາ. ຢູ່ບໍລິຄຳໄຊ ແລະກໍຄຳມ່ວນນີ້ ອາກາດຈະເຢັນກວ່າໝູ່ຢູ່ໃນພາກກາງປະມານ 2 ເຖິງ 3 ອົງສາ ແລະເຂດພາກຕາເວັນອອກຂອງແຂວງບໍລິຄຳໄຊ ແລະແຂວງຄຳມ່ວນນີ້ ຈະໜາວເຢັນ. ໃນຕອນທ່ຽງຄືນນີ້ 7 ຫາ 12 ອົງສາ, ໃນຕອນທ່ຽງຈະຢູ່ທີ່ 17 ຫາ 19 ອົງສາ ແລ້ວກໍຈະມີລົມພັດໃນລະດັບຄ່ອຍຢູ່ແຂວງວຽງຈັນ, ນະຄອນຫຼວງ, ປານກາງຢູ່ບໍລິຄຳໄຊ ແລະ ຄຳມ່ວນ. ລົມພັດແຮງນີ້ຢູ່ແຂວງສະຫວັນນະເຂດ. ລົມຈະພັດແຮງໃນຕອນກາງເວັນ, ສ່ວນກາງຄືນນີ້ຈະຄ່ອຍລົງ. ແລ້ວກໍມີເມກເບົາບາງປົກຄຸມເປັນບໍລິເວນກວ້າງຂອງພາກກາງ, ປົກໜາແໜ້ນຢູ່ແຂວງສະຫວັນນະເຂດໃນຕອນທ່ຽງຫາແລງ. ພາກໃຕ້ ອຸນຫະພູມໃນຕອນທ່ຽງຄືນຫາເຊົ້າຢູ່ທີ່ 17 ຫາ 20 ອົງສາ, ໃນຕອນທ່ຽງຢູ່ທີ່ 24 ຫາ 28 ອົງສາ. ສຳລັບແຂວງສາລະວັນ ແລະ ກະເຊກອງນີ້ ອາກາດຈະເຢັນກວ່າໝູ່, ເຢັນກວ່າແຂວງອັດຕະປື ແລະ ແຂວງຈຳປາສັກເນາະ, ບໍ່ແມ່ນເຢັນກວ່າໝູ່. ເຂດປາກຊ່ອງ, ທ່າແຕງ, ກະລຶມ, ດາກຈຶງ, ຕາໂອ້ຍ, ສະໝວຍ ອຸນຫະພູມໃນຕອນທ່ຽງຄືນຫາເຊົ້າຢູ່ທີ່ 13 ຫາ 17 ອົງສາ, ໃນຕອນທ່ຽງຢູ່ທີ່ 18 ຫາ 21 ອົງສາ ແລະກໍມີເມກປົກຄຸມໜາແໜ້ນນີ້ຢູ່ກະລຶມ, ດາກຈຶງ, ຕາໂອ້ຍ, ສະໝວຍ ໃນຕອນກາງຄືນ. ສ່ວນໃນຕອນກາງເວັນນີ້ມີເມກປົກຄຸມເບົາບາງເປັນບໍລິເວນກວ້າງໃນທົ່ວພາກຂອງພາກໃຕ້ ແລະກໍມີລົມພັດໃນລະດັບຄ່ອຍຫາປານກາງຢູ່ອັດຕະປື, ເຊກອງ ແລະກໍພັດແຮງຢູ່ເມືອງປາກເຊ, ເມືອງຊະນະສົມບູນ ແຂວງສາລະວັນ ແລ້ວກໍເມືອງດາກຈຶງ.